ກິເລດໂຕນີ້ນະ ມັນມາຈອນຊົ່ວຄາວ. ຖ້າເຈົ້າໄປຍຶດ ມັນກໍຢູ່ກັບເຈົ້າໝົດມື້, ເຈົ້າກໍເສົ້າ ເຈົ້າກໍໝອງ. ຖ້າເກີດເຈົ້າບໍ່ຕ້ອນຮັບມັນ ມັນກໍໄປ. ໃຜຢາກເຂົ້າໄປເຖິງທຳ ຜູ້ນັ້ນນະເຂົ້າເຖິງຈິດຕົວເອງ, ເຂົ້າໄປເຖິງຄວາມຄິດຕົວເອງ, ຮູ້ຈັກມັນ, ຮູ້ຈັກຄວາມຄິດມັນ. ການປະຕິບັດຄືການຈອບເບິ່ງຈິດຕົວເອງ, ເຫັນຄວາມຄິດ, ເຫັນມັນຄິດອະກຸສົນກໍລະມັນຖິ້ມ ກໍຈົບແລ້ວ. ນີ້ຄືການປະຕິບັດ. ແລະເຮົາຈະເຮັດຈັ່ງໃດເຮົາຈະມີກຳລັງ? ຄືໃຊ້ອານາປານະສະຕິນີ້. ຜູ້ໃດຢາກຫຼຸດພົ້ນ, ຜູ້ໃດຢາກຕັດກຳລັງ ກໍອານາປານະສະຕິນີ້. ໃຜຢາກຮູ້ແຈ້ງກໍອານາປານະສະຕິນີ້. ດ້ວຍກຳລັງຂອງອານາປານະສະຕິນີ້ ໄປຕັດຄວາມປຸງແຕ່ງໄດ້, ໄປຕັດອາສະວະໃນຈິດໃນໃຈ, ໄປຊັກຟອກອາສະວະໃນຈິດໃນໃຈໃຫ້ມັນຂາວສະອາດ ກໍອານາປານະສະຕິນີ້. ເຂົາເຈົ້າຕັ້ງໝັ້ນໃນລົມ, ໂຕເຈົ້າກໍຊິເບົາ ເບົາ, ກາຍເບົາ, ຈິດເບົາ, ເຈົ້າກໍມີຄວາມສຸກ. ເຈົ້າບໍ່ມີຄວາມຄິດ, ມັນປອດໂປ່ງ, ມັນໂລ່ງ, ອັນນັ້ນຄືອະນັດຕາ. ເຈົ້າກໍມີຄວາມສຸກແລ້ວ. ໃຫ້ເຈົ້າເຂົ້າເຖິງນີ້, ເຂົ້າເຖິງອານາປານະສະຕິນີ້, ເຂົ້າໄປເຖິງຄວາມກະແສຕັດຂົ້ວຫົວໃຈຂອງສັງຂານປຸງແຕ່ງໄດ້ ດ້ວຍກຳລັງອານາປານະສະຕິ. ນີ້ ຜູ້ທີ່ຈະເຂົ້າໄປຮອດກະແສໂຕນີ້ໄດ້, ຜູ້ທີ່ຕັ້ງໝັ້ນຄວາມພຽນເທົ່ານັ້ນ.